ມັນອ້ວນອີກເຮົາ. ອ້ວນຂຶ້ນບໍ່ເຈົ້າ? ໂດຍ. ອໍ ອ້ວນຂຶ້ນບໍ່? ມັນຂຶ້ນແລ້ວປະມານສີ່ ຕອນນັ້ນເຈົ້າຈ່ອຍບໍ່? ຕອນແລກໆເນາະ ປະມານ 42 ໂລແຫຼະ. ໜ້າລາວກໍກ້ຽງຂຶ້ນໄດ໋ພີ່ນ້ອງເອີຍ ນີ້. ແຕ່ຕອນນັ້ນນະ ຍ່າງ ເຈົ້າໃຊ້ຄຣີມຢູ່ບໍ່? ໃຊ້ຢູ່. ໃຊ້ຢູ່ບໍ່? ໂດຍ. ໃຊ້ຢູ່ ແຕ່ເຮົາກໍອົບເອົາເນາະ. ໂດຍ ໃຊ້ຄຣີມທຳມະດາ. ດົນແລ້ວເນາະ ພໍ່ແມ່ພີ່ນ້ອງ ບໍ່ໄດ້ພົບເຈີກັນຢູ່ທີ່ບ້ານນ້ອງມາຍເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ເນາະ ມາຢ້ຽມມາຢາມທາງຄອບຄົວນ້ອງມາຍເພິ່ນກ່ອນພີ່ນ້ອງ. ມາກໍ ປໍໂຕ ພີ່ນ້ອງເອີຍເນາະ ເພິ່ນໄປຫາແຄມແລ້ວໄດ໋ພີ່ນ້ອງເອີຍເນາະ. ໂອ້ ທາງອ້າຍໃຫຍ່ໃຈດີເຮົາເນາະ. ສະບາຍດີອ້າຍ. ຊິໄປໃສນີ້? ກະຕໍ. ຮະ? ເຕະຕໍ. ອໍ ໄປອອກກຳລັງກາຍ. ແມ່ນ. ໂດຍ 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 ໂດຍເນາະ. ເອົາ ເອົາ ເອົາ. ສະບາຍດີ. ສະບາຍດີ. ດົນແລ້ວບໍ່ໄດ້ເຫັນລະບ່າວ. ໂດຍ ຄືກັນເນາະ ເປັນເດືອນແຫຼະເນາະ ບໍ່ໄດ້ພໍ້ກັນເນາະ. ຂໍອະນຸຍາດແດ່ເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ຕຳເຂົ້າ. ໂດຍ ຕຳເຂົ້າ. ໃຫຍ່ເປັນສາວແລ້ວເນາະ ນີ້ເນາະ ນ້ອງທາຍ ພີ່ນ້ອງເອີຍເນາະ. ຄຸມື້ນີ້ໄປໃສນີ້ນ້ອງ ເຮັດຫຍັງ? ມື້ໄປໄດ້ສົ່ງແຮງເຂົ້າ ໄປເອົາແຄມ. ໄປສົ່ງແຮງ. ໂດຍ. ມື້ນີ້ເພິ່ນວ່າຊິໄປເອົາແຄມ ບໍ່ ລົດມັນຕາຍ ໄປບໍ່ໄດ້ແລ້ວ ຢູ່ເຮືອນ. ມື້ອື່ນນີ້ໄປເອົາ. ບໍ່ ແຄມເຈົ້າບໍ່ຢູ່ທາງຫຼັງນະ? ໂດຍ ແຄມແມ່ເຮົາ ເຮົາຂາຍເຮົາ. ໂລເທົ່າໃດເພິ່ນຮັບຊື້? ເຂົາບໍ່ໄດ້ແຮງ ເຂົາຊື້ໂລ 7000 ເຂົາແຮງ ເຂົາຊື້ໂລ 20. ຄະແນນໂຕແຫ້ງນະ ໂລ 20 ບໍ່? ໂດຍ. ຈຸມເຈົ້າຕາກແຫ້ງແມ່ນເນາະ? ໂດຍ. ເພິ່ນຊິໄດ້ໂລໜຶ່ງກໍບໍ່ແມ່ນງ່າຍເດ້ເນາະ ມັນອັນນັ້ນເນາະ ມາຍເນາະ. ໂດຍ. ມັນເບົາເນາະ. ມັນເບົາອີ່ຫຼີ. ເບົາເດ້ພີ່ນ້ອງເອີຍ. ແຕ່ມັນລາຄາມັນຂຶ້ນກວ່າ. ລາຄາມັນໄດ້ດີເນາະ. ຂາຍຈັກເທື່ອລະ? ເຮົາສອງເທື່ອແລ້ວ ໄປຫາ ມີແຕ່ໄປສົ່ງແຮງ. ຂາຍສອງເທື່ອ. ໂດຍ. ໄດ້ເທົ່າໃດ? ຈັກໂລ? ເຮົາໄດ້ ແຕ່ມື້ວານນີ້ເຮົາໄດ້ແສນໜຶ່ງ. ແສນໜຶ່ງ. ໂດຍ. ນີ້ ເຮົາໄດ້ 70. 71. ໂອ້ ເຂົາໄດ້. ໂອ້ ຄັກໆໆໆ. ມື້ນັ້ນໄດ້ແຕ່ 70 ເຮົາຂາຍແຕ່. ອໍ ໂດຍ ໂດຍ. ອັນນີ້ບໍ່ຂອງເຈົ້ານະ? ບໍ່ແມ່ນ ຕອນນັ້ນ. ອັນນີ້ແຫ້ງແລ້ວບໍ່? ໂດຍ ຂອງແມ່ເຮົາ. ຂອງແມ່ຂອງພໍ່ເຮົາ ເຮົາໝົດເຮົາຂາຍແລ້ວ ເຮົາບໍ່ໄດ້ຕາກແຫ້ງ. ໂອ້ ບໍ່ໄດ້ຕາກ. ໂດຍ. ເຈັດ ມີແຕ່ຂາຍແບບປຽກໆເລີຍເນາະ? ໂດຍ. ໄປຫາມາແລ້ວຂາຍເລີຍ? ໂດຍ ເມື່ອຕອນນັ້ນລາວບອກໄປຫາເລີຍ. ເມື່ອໂອມກໍຢູ່ເດ້. ເອົາ ພີ່ນ້ອງເອີຍເນາະ ມາກໍຖືກເພິ່ນຕຳເຂົ້າພໍດີເລີຍ ພີ່ນ້ອງເອີຍເນາະ. ຕຳເຂົ້າໜຶ້ງມື້ອື່ນບໍ່ນີ້? ໂດຍ. ຕຳມື້ນີ້ກໍໜຶ້ງມື້ອື່ນ ຕຳມື້ອື່ນກໍໜຶ້ງມື້ນີ້ກໍໄດ້. ບໍ່ມີເຂົ້າກິນ. ບໍ່ມີເຂົ້າກິນ. ໂດຍ. ກໍເລີຍຕຳເນາະ. ໂດຍ. ໂອ້ຍ ດົນແລ້ວພີ່ນ້ອງ ບໍ່ໄດ້ພໍ້ກັນເນາະ ມາກໍຖືກຈັງຫວະເພິ່ນຕຳເຂົ້າອີກຄືເກົ່າ. ຄິດຮອດດົນແລ້ວບໍ່ໄດ້ເຫັນໜ້າ. ໂດຍ ເນາະ ບໍ່ໄດ້ເຫັນໜ້າກັນດົນເຕີບແລ້ວເນາະ ນ້ອງທາຍ. ໂດຍ. ເອີຍ ນ້ອງມາຍເນາະ. ໂດຍ. ໃຊ້ພັດດູ ນ້ອງທາຍ ນ້ອງທາຍບໍ່ຊິພັດ? ໂດຍ. ນ້ອງທາຍນີ້ໃຫຍ່ແລ້ວເນາະ ເປັນສາວແລ້ວພີ່ນ້ອງເອີຍ. ໂອ້ ໂອ້ ເຮັດວຽກສ່ຳນີ້ກໍເປັນແຫຼະ. ໂອ້ ນ້ອງມາຍ. ໂດຍ. ເວລາໄປຫາ ໄປຫານຳກັນບໍ່ກັບເຈົ້າ? ໂດຍ ໄປຫານຳກັນສອງຄົນວ່າ ມື້ວ່າແມ່ບໍ່ໄດ້ໄປສົ່ງແຮງເຂົ້າ ກໍໄປສາມຄົນ. ແມ່ເຮົາເມືອແຕ່ໄປສົ່ງແຮງ. ຖອນມັນເບິດແລ້ວບໍ່? ເຮົາໝົດແຕ່ດົນແລ້ວ ປູກແລ້ວແຕ່ດົນ. ປູກແລ້ວ. ໂດຍ. ອອກແລ້ວບໍ່? ຍັງ. ມັນເຈົ້າຫັ້ນໃດ? ຍັງບໍ່ໄດ້ອອກ. ໂອ້ ຍັງບໍ່ອອກ. ໂດຍ. ຄິດວ່າອອກແລ້ວ. ຍັງ. ພີ່ນ້ອງເອີຍເນາະ ກໍເພາະວ່າເຮົາກໍດົນໆ ຈັ່ງໄດ້ເຂົ້າມາ ພີ່ນ້ອງ ເຂົ້າມາຫານ້ອງເພິ່ນເນາະ ເພາະວ່າມາຫາຍາມໃດກໍນ້ອງເພິ່ນບໍ່ຄ່ອຍຢູ່ເນາະ ມີແຕ່ໄປວຽກຕະຫຼອດ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕຳເຂົ້າ ເຫື່ອຍ່ອຍເລີຍເນາະ. ເມື່ອຍທີ່ຕຳເຂົ້າ. ປີນີ້ອາຍຸເທົ່າໃດແລ້ວ? 15 ແລ້ວ. 15 ບໍ? ໂດຍ. ໂອ້ ເປັນສາວແລ້ວນີ້ເນາະ. ພີ່ນ້ອງເອີຍ ເປັນສາວແລ້ວ ນ້ອງມາ ເອີຍ ນ້ອງມາຍເນາະ. ດຸພ້ອມພີ່ນ້ອງເອີຍເນາະ. ມັນນະຍັງບໍ່ອອກເນາະ ຍັງບໍ່ປົ່ງເນາະ ມາຍເນາະ. ໂດຍ ໝົດແລ້ວ ແລ້ວເຮົາປູກ ແຕ່ວ່າປູກແລ້ວແລ້ວ ຈັ່ງໜ້ອຍ ຊ່ວງແຫ້ງເຂົ້າກໍໝົດແລ້ວ. ນ້ອງທາຍເຮັດຫຍັງຄູ່ມື້ນີ້? ເຂົາມື້ກໍໄປເອົາແຄມ ມື້ກໍເອົານ້ອງ. ມື້ກັບຊ່ວງແຫ້ງເຂົາຄືກັນ. ເຂົາໄປສີ່ຄົນ ເຮົາກໍໄປສີ່ຄົນຄືກັນ. ໂດຍ ເກັ່ງເດ້ພີ່ນ້ອງເນາະ ເກັ່ງຂະຫຍັນເນາະ ນ້ອງມາຍ ນ້ອງທາຍ ພີ່ນ້ອງເອີຍເນາະ. ຕຳເຂົ້າແຕ່ລະມື້ນີ້ ໂອ້ຍ ແຕ່ຄືແຕ່ລະມື້ນີ້ຕຳທຸກມື້ບໍ່ນ້ອງ? ໂດຍ. ຕື່ນແຕ່ນອນກໍຕຳ ແຕ່ເຊົ້າກໍຕຳ ຕອນແລງກໍຕຳໝົດ. ຕຳເບິດເນາະ. ໂດຍ ບໍ່ໄດ້ຕຳ ບໍ່ມີເຂົ້າກິນ ເຂົ້າ. ເປັນຈັ່ງໃດຄືບໍ່ໄປສີເອົາອີ່ຫຼະ? ວ່າຊິສີ ເຂົ້າມັນບໍ່ໄດ້ຫຼາຍ. ສີແລ້ວບໍ່ໄດ້ຫຼາຍບໍ່? ໂດຍ ແຕ່ມື້ນັ້ນເຮົາສີ ຖ້າຕຳໄດ້ຫຼາຍບໍ່? ໃຊ້ມື. ເບິ່ງແບດູ ແບຄັກໆ ມືເພິ່ນຈົນດ້ານ ພີ່ນ້ອງເອີຍເນາະ. ກິນເຂົ້າແລງກັບຫຍັງມື້ນີ້? ກິນກັບໜໍ່ໄມ້. ເອົ້າ ໜໍ່ໄມ້ຍັງອອກຢູ່ບໍ່? ໄປຫາກໍໄດ້ ສ່ຳພໍກິນ ກໍໄດ້ຢູ່. ແຕ່ມື້ນັ້ນປະມານ 5 ທຸງ ເຮົາໄປຂາຍຢູ່ໃນຕະຫຼາດເຊົ້າ. ເຮົາໄປເອົາໝາກເຜັດຢູ່ໃນໄຮ່ເຮົາ. ບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ. ຍາມອາທິດນີ້ຈັກໜ້ອຍ ມັນສຸກແລ້ວ ໝາກເຜັດເຮົາໄປຂາຍອີກ. ມື້ແຕ່ເຮົາໄດ້ຕອນນັ້ນປະມານ 4 ແສນ ເຮົາໃສ່ບໍ່ໄດ້ຫຼາຍ. ໝາກພິກ. ໂດຍ ໄດ້ສີ່ ມັນເປັນໝາກແລ້ວໃຊ່ບໍ່? ໝາກພິກແຕ່ປີກາຍນັ້ນເດ້ເຮົາປູກ. ອໍ ເຮົາໃສ່ບໍ່ໄດ້ ມີແຕ່ໃສ່ສ່ຳນີ້ ເຂົາແຍກ ກັນ ກຳສ່ຳນີ້. ໂດຍ ກຳສ່ຳນີ້ໄດ້ເທົ່າໃດ? ໄດ້ຖົງ 10 ພັນ. ຖົງລະ 10. ໂດຍ. ໂອ້ ສະແດງວ່າ ໄດ້ 40 ຖົງ ໄດ້ 4 ແສນ. 40 ຖົງກໍ 4 ແສນກີບເນາະ. ໂດຍ. ຄືຢູ່ຊະເນາະພີ່ນ້ອງ. ເຮົາຍັງບໍ່ໄດ້ສຸກ ເຮົາໄປເອົາ. ຊ່ວງນີ້ເຂົ້າໝາກເຜັດມັນຍັງມີ ເຮົາໄປເກັບໝາກເຜັດນີ້ແຕ່ປີກາຍນັ້ນ. ໂດຍ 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 ເນາະ. ດຸເນາະ. ໂອ້ ເພິ່ນຊຽນເດ້ພີ່ນ້ອງ ເຫັນບໍ່? ເວລາເພິ່ນຕຳແລ້ວເພິ່ນຊິປັດ ຝັ່ງນີ້ຊິອອກມື ເພິ່ນກໍປັດເຂົ້າ ນີ້. ຢ່າງນີ້ບໍ່ເປັນປະ. ເຈົ້າເຄີຍເບິ່ງໃດເຈົ້າປັດ? ເຄີຍເບິ່ງ. ເຈົ້າເຄີຍເບິ່ງຊ້າຍບໍ່? ໂດຍ. ໂອ້ໂຫ ໃຫຍ່ເປັນສາວແລ້ວ ນ້ອງທາຍກໍ ຕອນມາແລກໆກໍທຳມະດາຢູ່ ບັດນີ້ໃຫຍ່ແລ້ວເນາະ. ວ່າໃສ່ຊຸດນີ້ວ່າຊິໄປເອົາແຄມ ແຕ່ມັນລົດມັນຕາຍແລ້ວ ເອົາບໍ່ໄດ້ແລ້ວ ຢູ່ເຮືອນກ່ອນ ມື້ນີ້ຕຳເຂົ້າອີກ ມື້ອື່ນອີກໄປເອົາ. ເລາະເບິ່ງແຄມກ່ອນຈັກບາດ ໃຫ້ນ້ອງເພິ່ນຕຳກ່ອນຊະ ໃຫ້ນ້ອງທາຍຕຳກ່ອນກໍໄດ້ ນ້ອງມາຍເນາະ. ນີ້ຕາກຈັກແດດ ຕາກຈັກແດດເຖິງຊິເກັບໄດ້ນ້ອງ? ຍັງບໍ່ຮູ້ຄືກັນ. ອັນນີ້ໜ້າຊິແຫ້ງແລ້ວອ້າຍວ່າ. ໂຕນັ້ນແຫ້ງແລ້ວ. ແຫ້ງແລ້ວເນາະ. ໂຕນີ້ກໍຄືກັນ. ໂຕໃດເອົາມາໃໝ່? ນີ້ເອົາມາໃໝ່ລະ. ໂຕໃດ? ເຮົາຍັງບໍ່ໄດ້ປອກນັ້ນ. ອໍ ອັນນີ້ມາໃໝ່ບໍ່ນີ້? ໂດຍ. ອັນນີ້ມາໃໝ່ພີ່ນ້ອງເອີຍເນາະ. ແຕ່ມັນຊິໜັກເນາະ ໂຕມາໃໝ່ເນາະ ມັນປຽກເນາະ. ໂດຍ. ໄປເບິດມື້ນີ້ໄດ້ສ່ຳໃດ ໄດ້ຫຼາຍຢູ່ບໍ່? ເຮົາປະມານໄດ້ ເຮົາຍັງບໍ່ໄດ້ປອກ ໄດ້ເປົາໜຶ່ງ ປະມານເປົາໂຕນັ້ນແຫຼະເຮົາໄດ້. ຢ້ານເອົາຫຼາຍ ຢ້ານໃສ່ບໍ່ໄດ້ລົດເດ້. ມື້ນັ້ນເຮົາລົ້ມ ເຮົາປະມານສາມເປົາ ເຮົາໃສ່ຢູ່ໃນລົດ. ຄົນກໍໄປຫາຫຼາຍຢູ່ບໍ່? ຊ່ວງນີ້ມື້ອື່ນກໍຫຼາຍຄົນ. ເຂົາເຈົ້າໄປຫາເກັບຂາຍຄືກັນເນາະ. ໂດຍ. ນີ້ມານ ແຕ່ອັນນີ້ມັນຢູ່ແຖວພູເນາະ ມັນຢູ່ແຖວພູ ແຖວແຄມຜອກແຄມພູຫັ້ນນະ ພີ່ນ້ອງ ແຄມນີ້ເນາະ. ໄປເກັບໄກຢູ່ບໍ່? ໄກປະມານ 9 ຫຼັກນັ້ນ. ປະມານ 9 ຫຼັກ. ໂດຍ ຢູ່ 9 ກິໂລເລີຍ. ໂດຍ. ໂອ້ ໄຮ່ເຮົາປີນີ້ນີ້ ແລະ ໄຮ່ເຮົາປີກາຍລະເກັບໝົດ. ໄກຢູ່ເນາະ. ໂດຍ. ໄກ ໄປເອົາລົດເດ້ໄປ ມັນຍ່າງຢ້ານຮອດ. ຍ່າງຢ້ານບໍ່ຮອດ. ໂດຍ ຢ້ານມັນເມື່ອຍກໍຮອດ. ເວົ້າຄືສັ່ນໆ ເມື່ອຍ ເມື່ອຍຕຳເຂົ້າ. ເມື່ອຍຕຳເຂົ້າວ່າບໍ່ໄດ້ຢູ່ເຮືອນ ມື້ກໍເຮັດວຽກ. ມື້ນັ້ນກໍໄປຕໍ່ປະມານສາມມື້ໄປຕໍ່ອີກ. ມື້ນີ້ກໍຂຶ້ນມັນ ມື້ອື່ນໄປຂຶ້ນ. ໄປຂຶ້ນເອົາແຮງເຂົາເຈົ້າບໍ່? ໂດຍ ເຮົາສົ່ງແຮງ. ໄປສົ່ງເຂົາເຈົ້າ. ໂດຍ ມື້ກໍເຂົາໄປຮັບຈ້າງ ໄປຮັບຈ້າງເຂົາ. ມາຍາມໃດບໍ່ຄ່ອຍໄດ້ເຫັນເພິ່ນໃດພີ່ນ້ອງ ເພາະວ່າອີກຢ່າງໜຶ່ງກໍຮູ້ຢູ່ວ່ານ້ອງເພິ່ນເຮັດວຽກຫັ້ນນະ ແຕ່ວ່າມາມື້ນີ້ຖືກຈັງຫວະນ້ອງເພິ່ນຢູ່ພໍດີເລີຍພີ່ນ້ອງເອີຍເນາະ. ເຈົ້າມາອັນໄດ້ບໍ່ສ່ຳນີ້ຄູ່ມື້ ແຕ່ລະມື້ນະ? ສ່ຳນີ້ເຮົາເມືອແລ້ວ ແຕ່ມື້ວານນີ້ ເມືອບໍ່ໄດ້ເມືອຢູ່ນັ້ນວ່າ ສ່ຳນີ້ເມືອກໍເມືອ ມື້ກໍບໍ່ ມື້ກໍໄປຕ່າງຢູ່ແຮງ. ບາງທີຈັກໂມງມາ? ປະມານເຮົາເມືອ 11 ໂມງ 12 1 ໂມງນັ້ນ ເມືອກໍ 2 ໂມງ ເຮົາເມືອໄປຫາ ຢ້ານເອົາຫຼາຍ ຢ້ານໃສ່ລົດມັນຫຼາຍອີ່ຫຼີ. ບໍ່ ຄືເຈົ້າອອກຈາກບ້ານໄປສົ່ງແຮງເຂົາເຈົ້ານີ້ຈັກໂມງ? 6 ໂມງເຊົ້າ. 6 ໂມງ. 6 ໂມງເຊົ້າ ກັບມາ 5 ໂມງແລງ. ໂດຍ. ແມ່ນບໍ່? ໂດຍ. ບາງທີໄປເອົາແຄບນີ້ 6 ໂມງ 6 ໂມງເຊົ້າ ຫາ 12 ໂມງ ຫຼື ບ່າຍໂມງບໍ່ເຈົ້າມາ? ປະມານສ່ຳນັ້ນແຫຼະ. ປະມານສ່ຳນັ້ນ. ໂດຍ ເມືອໄປຄືກັນ ໄປສົ່ງແຮງເຂົາຄືກັນ ໄປສົ່ງເອົາມັນນີ້ເດ້. ແລ້ວໄວກໍຄືມາໄວ ແມ່ນບໍ່? ມື້ປະມານ 11 ໂມງແລ້ວ. ໂດຍ ໂດຍ. ວ່າເຮົາ ມັນເຮົາ ມື້ນັ້ນເຮົາຂຶ້ນມັນເຮົາປະມານ ມັນເຈົ້າຖອນຈັກມື້ແລ້ວ? ໂອ້ ປະມານເດືອນແລ້ວ. ບໍ່ ອັນເຂົາເຈົ້າໄປສົ່ງ ເຂົາເຈົ້າ ອັນເຈົ້າໄປ ອັນເຂົາໄປຊ່ອຍເຈົ້ານະ ຈັກມື້ຖອນຈັ່ງແລ້ວມັນ? ປະມານມື້ນີ້ເຫາະ. ມື້ດຽວບໍ່? ມື້ອື່ນແລ້ວ. ສອງມື້. ໂດຍ. ໄດ້ຈັກລ້ານເກາະ? ຍັງບໍ່ຮູ້ຄືກັນ. ເຄີຍຖາມເຈົ້າຢູ່ບໍ່ຕອນນັ້ນ? ເຮົາບໍ່ຮູ້ໝົດວ່າເຮົາຢືມເຂົາໝົດ ວ່າສົມທຶນເຂົາ ທາງແມ່ເຮົາໃຫ້ເຮົາໝົດ ເຮົາຊື້ເສື້ອຜ້າແລ້ວ. ໃຫ້ເຈົ້າເທົ່າໃດ? ແມ່ໃຫ້ເທົ່າໃດ? ນ້ອງໃຫ້ 500,000 ເຮົາ 500,000. ຄົນລະ 500,000. ໂດຍ. ລວມກັນລ້ານໜຶ່ງເນາະ. ໂດຍ. ເອື້ອຍກັບນ້ອງຄົນລະຫ້າ. ບໍ່ໄດ້ສົ່ງໃຫ້ເຂົາ ເຮົາຢືມເຂົາກໍໄດ້ຢູ່. ຢືມເຂົາເທົ່າໃດ? ຢືມເຂົາຊື້ເຂົ້າ ປະມານ 3 ລ້ານ 4 ລ້ານສ່ຳນັ້ນແຫຼະ ວ່າທາງແມ່ຕູ້ເຮົານະ ຢູ່ບ້ານນັ້ນກໍຄືກັນ ສົ່ງແຮງ. ມັນຍັງບໍ່ໄດ້ດອກຊ່ວງນີ້ ມັນບໍ່ງາມ ມັນເຮົາ. ແລ້ວເງິນປ້າເຮົາຍັງຢູ່ ຍັງບໍ່ໄດ້ສົ່ງເຮົາຕອນນີ້. ບໍ່ ໂອເຄ ຊະໄປ ມາພີ້ ດຽວຊິເອົາໝີ່ໃຫ້ເນາະ ເອົາໝີ່ໃຫ້ນ້ອງທາຍກ່ອນພີ່ນ້ອງເອີຍ ເອີຍ ນ້ອງມາຍເນາະ. ຢາກຮ້ອງແຕ່ນ້ອງທາຍ ນ້ອງທາຍພຸ້ນ ເພິ່ນຕຳເຂົ້າຢູ່ພຸ້ນພີ່ນ້ອງເອີຍເນາະ. ໃຫ້ຕຳເຂົ້າ. ໂດຍ ບໍ່ໄດ້ພໍ້ກັນດົນເນາະ. ໂດຍ ບໍ່ໄດ້ເຫັນແລ້ວ ດົນ ຄິດຮອດເດ້. ໜ້າຕາສົດໃສເນາະ ແນວນີ້ເນາະ. ໜ້າຕາກ້ຽງກວາງຂຶ້ນພີ່ນ້ອງເອີຍ ທາງນ້ອງມາຍນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ. ນີ້ແຫຼະ ຊິເອົາໝີ່ຂອງຂວັນບ່າວຈັນເອົາໃຫ້ນີ້ແຫຼະພີ່ນ້ອງເອີຍເນາະ. ເອົາໃຫ້ນ້ອງມາຍພີ່ນ້ອງເອີຍເນາະ. ນີ້ເອົາເພີ່ມໃສ່ກັນເລີຍ ມາຍນີ້. ໃຊ່ ຖືມ້ຽນກ່ອນ ດຽວອ້າຍຈົກຝັ່ງນີ້ກ່ອນ. ໝີ່ຂອງຂວັນ ໂອ້ຍ ຈັ່ງໃດຂອບໃຈບ່າວຈັນເພິ່ນຫຼາຍໆເນາະ ທີ່ໃຫ້ຂອງຂວັນມາພີ່ນ້ອງ. ເຮົາກໍແບ່ງປັນເພິ່ນພ້ອມພີ່ນ້ອງເນາະ. ນີ້ເອົາໃຫ້ນ້ອງໆເພິ່ນນຳເນາະ. ອ່ະ ນ້ອງ ອ່ະ ໃສ່ນຳກັນໂລດ. ນີ້ ພີ່ນ້ອງເອີຍເນາະ ເພາະວ່າໝີ່ເກົ່າໂຕນີ້ມັນກໍມີຢູ່ເດ້ ນີ້ ຫຼາຍຢູ່ ນີ້ ພີ່ນ້ອງເອີຍເນາະ. ມັນມີໂຕເກົ່ານຳເດີ. ໂດຍ. ມັນມີທີ່ອ້າຍຊື້ກ່ອນໜ້ານັ້ນພ້ອມເນາະ. ພີ່ນ້ອງເອີຍ ຈຳຊິກິນບໍ່ແລງນີ້ ລວກກິນຫຼາຍໆຫໍ່. ສອງຫໍ່ກໍໄດ້ແລ້ວ. ບໍ່ ຈະກິນໝົດບໍ່ສອງຫໍ່ຜູ້ດຽວ? ບໍ່ໝົດດອກ ໜຶ່ງຫໍ່ແຫຼະເຮົາກິນ. ກິນຫໍ່ດຽວເນາະ. ໂດຍ. ອໍ ໃຜວ່ານ້ອງມາຍສົດໃສຂຶ້ນພີ່ນ້ອງເອີຍເນາະ. ໜ້າຕາແບບ ແຕ່ກີ້ອັນຢາກອັນນັ້ນເນາະ. ຊ່ວງນີ້ມັນອ້ວນອີກເຮົາ. ອ້ວນຂຶ້ນບໍ່ເຈົ້າ? ໂດຍ. ອໍ ອ້ວນຂຶ້ນບໍ່? ມັນຂຶ້ນແລ້ວປະມານສີ່ ຕອນນັ້ນເຈົ້າຈ່ອຍບໍ່? ຕອນແລກໆເນາະ. ປະມານ 42 ໂລແຫຼະ. ໜ້າລາວກໍກ້ຽງຂຶ້ນໄດ໋ພີ່ນ້ອງເອີຍ ນີ້. ແຕ່ຕອນນັ້ນນະ ຍ່າງ ເຈົ້າໃຊ້ຄຣີມຢູ່ບໍ່? ໃຊ້ຢູ່. ໃຊ້ຢູ່ບໍ່? ໂດຍ. ໃຊ້ຢູ່ ແຕ່ເຮົາກໍອົບເອົາເນາະ. ໂດຍ ໃຊ້ຄຣີມທຳມະດານີ້ ປະມານ 20,000 ນັ້ນແຫຼະເຮົາຊື້. ປິດໜ້າປິດຕາເອົາເນາະ. ໂດຍ. ໂອເຄ ໂອເຄ ຊະພີ່ນ້ອງ ດຽວໃຫ້ທາງນ້ອງເພິ່ນໄປຕຳເຂົ້າ ຕໍ່ກ່ອນພີ່ນ້ອງເນາະ. ທາງເຮົາກະໃຫ້ໝີ່ລາວພີ່ນ້ອງ ໃຫ້ລາວໄປລວກກິນຍາມແລງໆ ກິນເຂົ້າ ເມື່ອຕຳເຂົ້າກໍລວກໝີ່ກ່ອນ. ເອົາແຮງກ່ອນເນາະ. ໂດຍ ກິນກ່ອນເນາະ. ໂດຍ. ໂອເຄ ໂອເຄ ໄປເລີຍເດີ ສະເດີ. ເອົາ ຂອບໃຈດີເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ໃຫ້ປາດຖະໜາສິ່ງໃດ ໃຫ້ມີສິ່ງນັ້ນ. ຂອບໃຈດີເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ຢູ່ໃນປະເທດໃດແຂວງໃດ ທາງທີມງານ ທາງບ່າວລາວ ທາງ FC ໝົດທຸກຜູ້ທຸກຄົນ ຄິດຮອດໝົດທຸກຜູ້ທຸກຄົນເດີ ຂອບໃຈດີເດີ. ໂອເຄ ໄປ ພໍ້ກັນໃໝ່ພີ່ນ້ອງເນາະ. ເອົາ ເຮົາກັບນ້ອງມາຍຂໍໂຕແລ້ວພີ່ນ້ອງ ສະບາຍດີເດີພີ່ນ້ອງເດີເນາະ.